ພິທີລົງນາມເຊັນສັນຍາວ່າດ້ວຍການຂຸດຄົ້ນ ແລະ ປຸງແຕ່ງຫີນກຣານິດຢູ່ເຂດບ້ານນາລ້ຽງ ເມືອງປາກກະດິງ ໄດ້ຈັດຂຶ້ນໃນຕອນແລງຂອງວັນທີ 22 ພຶດສະພາ 2025 ຢູ່ທີ່ຫ້ອງປະຊຸມພະແນກແຜນການ ແລະ ການລົງທຶນແຂວງ, ໃຫ້ກຽດເຂົ້າຮ່ວມຂອງທ່ານ ຄຳແຫວນ ປັນຍານຸວົງ ຮອງເຈົ້າແຂວງບໍລິຄຳໄຊ, ມີບັນດາຕາງໜ້າພະແນກການທີ່ກ່ຽວຂ້ອງຂັ້ນແຂວງ, ພະນັກງານບໍລິສັດມິດຕະພາບລາວ ແລະ ແຂກຖືກເຊີນເຂົ້າຮ່ວມ. ລົງນາມເຊັນບົດບັນທຶກສັນຍາໃນຄັ້ງນີ້ ຕາງໜ້າໃຫ້ອຳນາດການປົກຄອງແຂວງ ໂດຍທ່ານ ໄຊອຳພອນ ສີຫາວົງ ຫົວໜ້າພະແນກແຜນການ ແລະ ການລົງທຶນແຂວງບໍລິຄຳໄຊ, ລົງນາມຝ່າຍຜູ້ລົງທຶນພັດທະນາໂຄງການ ໂດຍທ່ານ ສອນທະວີ ບັກກຳ ອຳນວຍການບໍລິສັດມິດຕະພາບລາວຫວຽດກຣານິດ ແລະ ທ່ານ ງຽນ ມິງຮຸງ ຮອງອຳນວຍການບໍລິສັດມິດຕະພາບລາວຫວຽດກຣານິດ ເຊັນໃນນາມພະຍານບໍລິສັດ. ພ້ອມກັນນີ້ຍັງມີຜູ້ຕາງໜ້າຈາກເມືອງປາກກະດິງ, ພະແນກພະລັງງານ ແລະ ບໍ່ແຮ່ແຂວງ, ພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມແຂວງ ແລະ ພະແນກການເງິນແຂວງ ລົງນາມເຊັນໃນນາມພະຍານຝ່າຍລັດ ໂດຍຊ່ວງໜ້າທ່ານ ຄຳແຫວນ ປັນຍານຸວົງ ຮອງເຈົ້າແຂວງບໍລິຄຳໄຊ ພ້ອມດ້ວຍພະນັກງານຫຼັກແຫຼ່ງ ພະແນກການ ແລະ ບໍລິສັດທີ່ກ່ຽວຂ້ອງເຂົ້າຮ່ວມເປັນສັກຂີພະຍານ. ໂຄງການຂຸດຄົ້ນ ແລະ ປຸງແຕ່ງຫີນກຣານິດຢູ່ເຂດບ້ານນາລ້ຽງ ເມືອງປາກກະດິງ ມີເນື້ອທີ່ 4 ເຮັກຕາ, ອາຍຸສຳປະທານໄລຍະ 5 ປີ, ນັບແຕ່ມື້ລົງລາຍເຊັນເປັນຕົ້ນໄປ. ມູນຄ່າການລົງທຶນ 4 ລ້ານໂດລາສະຫະລັດ, ຄາດຄະເນລາຍຮັບ 20 ລ້ານໂດລາສະຫະລັດ. ຈຸດປະສົງຂອງການລົງນາມເຊັນບົດບັນທຶກສັນຍາ ກໍເພື່ອໃຫ້ຖືກຕ້ອງສອດຄ່ອງກັບລະບຽບກົດໝາຍ ແລະ ນິຕິກຳທີ່ວາງອອກ ແລະ ໃຊ້ເປັນຫຼັກຖານອ້າງອີງໃນການດຳເນີນການທັງສອງຝ່າຍໃນຕໍ່ໜ້າ.